ທີ່ນີ້ນະມັດສະການພະເຈົ້າຢ່າງແບບພະວິຫານໂດຍກົງ. ອັນນີ້ມີສັນລະເສີນພະເຈົ້າໂດຍສຽງກອງ, ສຽງກີຕາ, ສຽງປີ, ຍ້ອງຍໍສັນລະເສີນພະເຈົ້າທີ່ນີ້ ເພື່ອເປັນທີ່ຕ້ອນຮັບແກ່ພະເຈົ້າ ຢູ່ທີ່ພີ່ນ້ອງທີ່ສາ ທຸກຄົນທີ່ຈະເລີກເຄື່ອນ ທີ່ຈະສັນລະເສີນພະເຈົ້າ ຍົກປີຍົກດຽວທີ່ນີ້ ສັນລະເສີນພະເຈົ້າ ຜູ້ຊົງຍິ່ງໃຫຍ່ ແມ່ນບໍ່? ແລະ ການສະກຸດນະມັດສະການພະເຈົ້າທີ່ນີ້ ມີເຍອະມາກ ພີ່ນ້ອງແຫ່ງຍອດທີ່ທັກທາຍສະໄໝເລີ ຢ່າດ່າຄົນທາງຂ້າງ ຫຼືວ່າທາງນີ້ ພາສາສະໄໝເລີບໍ່? ແມ່ນ ຂອບຄຸນພະເຈົ້າ ພີ່ນ້ອງ ພ້ອມບໍ່ທີ່ຈະນະມັດສະການພະເຈົ້າ? ພ້ອມບໍ່? ແມ່ນ ສັນລະເສີນພະເຈົ້າທີ່ຈະປະທັບໃນພະເຈົ້າຊົງມີກຽດຮັກສາ. ອັນນີ້ມີເຊບຕີ້ ເຊຄິວຣິຕີ້ ທີ່ອ່ອນພຽງທີ່ເຮົາມີສັນລະເສີນພະເຈົ້າ ເອເມນ. ເພື່ອທີ່ຈະໃຫ້ພະກຽດແດ່ພະເຈົ້າ ທີ່ຈະຍົກສຽງສັນລະເສີນພະເຈົ້າຮັກສາ. ເຮົາມາຮ້ອງເພງ ພະອົງ. ສັນລະເສີນພະເຈົ້າ ພະອົງເຈົ້າຂ້າ ນະເວລານີ້ ກົນຂອງພະອົງເໝືອນກັບລູກແກະທີ່ກະຫາຍໂຕ ກະຫາຍຫານ້ຳແຫ່ງຊີວິດຂອງພະອົງ. ຂໍເຈົ້າທ້ອງເທພະພອນຂອງພະອົງ. ຂໍພະພອນຂອງພະອົງຫຼັ່ງໄຫຼເຂົ້າສູ່ຊີວິດຂອງຂ້ອຍເດີ ພະອົງ ບໍ່ຕ້ອງໂລດຖິ້ມມັນເສຍນາທີນີ້. ພະອົງເຈົ້າ ຄົນກໍເມື່ອອ້ວນ ພະເຈົ້າເສີມກຳລັງ. ຄົນກໍເມື່ອຂາດຄວາມຮັກ ພະເຈົ້າມາຄວາມຮັກ. ຄົນກໍເມື່ອຂາດສັນຕິສຸກ ພະເຈົ້າມາສັນຕິສຸກ. ສັນລະເສີນພະເຈົ້າ. ຄົນກໍເມື່ອທີ່ເປີດຄວາມຫວັງ ພະເຈົ້າມາຄວາມຫວັງທີ່ປະໂລຍທີ່ອົນເດຍທັນທີ. ມີແຕ່ເຢືອທີ່ຍົກສຽງທີ່ສັນລະເສີນພະເຈົ້າ. ວິນຍານທີ່ກະຫາຍຊອກຫາພະເຈົ້າ. ວິນຍານທີ່ກະຫາຍຊອກຫາຄວາມຮັກຂອງພະອົງ. ຂໍໃຫ້ພະວິນຍານຂອງພະອົງທີ່ຈະສະຖິດຢູ່ກັບຄົນຂອງພະອົງ ໂລຍທີ່ອົນເດຍ.